ສະບາຍດີທຸກໆຄົນ ພົບກັບຜູ້ຂ້າມື້ນີ້ ເພື່ອຊິມາແນະນຳໃຫ້ຮູ້ຈັກກັບກົກໝາກພິກປ່າພີ່ນ້ອງເອີຍ. ກົກໝາກພິກປ່າ ຫຼື ໝາກພິກຜີ ທີ່ຢູ່ນຳປ່າເດີພີ່ນ້ອງເດີ. ໃບກໍຄືໃບກົກດອກພຸດນີ້ແຫຼະ ເປັນໝາກຄືໝາກພິກ ໝາກເຜັດໃນເຮົານີ້ແຫຼະເດີພີ່ນ້ອງເດີ. ນີ້ນະ ຢູ່ນຳດົງນຳປ່າດອກ. ໝາກມັນຊິຍາວໆ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຖ້າຜູ້ໃດເຈັບຕາ ຫຼືວ່າງົວຄວາຍ ເປັນແບ້ເປັນສັດ ຂຸດເອົາຮາກມັນນີ້ແຫຼະພີ່ນ້ອງເອີຍ. ຂຸດເອົາຮາກມາແຂວນຄໍງົວ ຄໍຄວາຍ ຄໍແບ້ ຄໍສັດເຮົາ. ຖ້າວ່າຄົນເຮົາເຈັບຕາ ນ້ຳຕາໄຫຼ ກໍເອົາມາແຂວນ ຜູກໃສ່ຜ້າ ມາແຂວນໃສ່ໃນມື ໃນແຂນ ໃນຄໍກໍໄດ້. ແຕ່ກີ້ພໍ່ແມ່ປູ່ຍ່າເຮົາພາເຮັດມາດີໄດ໋ພີ່ນ້ອງເອີຍ. ຖ້າຜູ້ໃດເຈັບແຂ້ວ ຂຸດເອົາຮາກມັນ ແຂ້ວໂຍະ ແຂ້ວຄວາຍ ແຂ້ວ ຂຸດເອົາຮາກມັນມາທຸບໆໆ ແລ້ວກໍອົມຫຍ້ຳເນັ້ນໄວ້ ຊິດີຊິເຊົາເດີພີ່ນ້ອງເດີ. ກົກໝາກພິກປ່າ ໃບມັນກໍຊິເປັນຈັ່ງຊີ້ແຫຼະພີ່ນ້ອງເດີ. ຜູ້ຂ້າມາແນະນຳໃຫ້ຮູ້ຈັກນຳໃຊ້ນຳກັນເດີພີ່ນ້ອງເດີ.